ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຊີ້ແຈງຕໍ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 14 ມິຖຸນາ 2024 ກ່ຽວກັບບັນຫາອຸບັດເຫດຕາມທ້ອງຖະໜົນທີ່ມີທ່າອ່ຽງເພີ່ມຂຶ້ນ ເກີດຈາກຫຼາຍສາເຫດ ເປັນຕົ້ນ ການຂັບຂີ່ບໍ່ປະຕິບັດຕາມກົດລະບຽບຈະລາຈອນ, ການຂັບຂີ່ດ້ວຍຄວາມປະໝາດ, ການຂັບຂີ່ໃນຂະນະມຶນເມົາ, ໃຊ້ຄວາມໄວເກີນກຳນົດ, ປ່ຽນທິດທາງ ແລະ ອື່ນໆ. ສຳລັບຕົວເລກສົມທຽບອຸບັດເຫດເກີດຂຶ້ນທັງໝົດໃນທົ່ວປະເທດ ນັບແຕ່ເດືອນມັງກອນຫາເດືອນທັນວາ 2022 ແລະ ເດືອນມັງກອນຫາເດືອນທັນວາ 2023 ມີອຸບັດເຫດເກີດຂຶ້ນປີ 2022 ຈຳນວນ 6,640 ລາຍ, ປີ 2023 ແມ່ນ 6,806 ລາຍ, ເພີ່ມຂຶ້ນ 366 ລາຍ, ເທົ່າກັບ 5.68 ສ່ວນຮ້ອຍ. ມີພາຫະນະເປ່ເພປີ 2022 ຈຳນວນ 11,358 ຄັນ, ປີ 2023 ແມ່ນ 12,029 ຄັນ, ເພີ່ມຂຶ້ນ 671 ຄັນ, ເທົ່າກັບ 5.90 ສ່ວນຮ້ອຍ. ຄົນໄດ້ຮັບບາດເຈັບປີ 2022 ຈຳນວນ 10,132 ຄົນ, ປີ 2023 ແມ່ນ 10,705 ຄົນ, ເພີ່ມຂຶ້ນ 573 ຄົນ, ເທົ່າກັບ 6.65 ສ່ວນຮ້ອຍ. ຄົນເສຍຊີວິດປີ 2022 ຈຳນວນ 947 ຄົນ, ປີ 2023 ແມ່ນ 922 ຄົນ, ຫຼຸດລົງ 25 ຄົນ, ເທົ່າກັບ 2.56 ສ່ວນຮ້ອຍ. ສ່ວນອຸບັດເຫດຢູ່ເສັ້ນທາງດ່ວນເກີດຂຶ້ນ 158 ລາຍ, ເສຍຊີວິດ 9 ຄົນ, ຍິງ 1 ຄົນ. ສາເຫດທີ່ພາໃຫ້ເກີດອຸບັດເຫດ ແມ່ນມາຈາກດື່ມສິ່ງມຶນເມົາ 1,553 ກໍລະນີ, ເທົ່າກັບ 22.81 ສ່ວນຮ້ອຍ, ໃຊ້ຄວາມໄວເກີນກຳນົດ 1,340 ກໍລະນີ, ເທົ່າກັບ 19.68 ສ່ວນຮ້ອຍ, ບໍ່ປ່ອຍສິດໃຫ້ຜູ້ອື່ນ 1,006 ກໍລະນີ, ເທົ່າກັບ 14.7 ສ່ວນຮ້ອຍ, ປ່ຽນທິດທາງ 795 ກໍລະນີ, ເທົ່າກັບ 11.6 ສ່ວນຮ້ອຍ, ໃຊ້ຄວາມໄວບໍ່ຮັບປະກັນ 467 ກໍລະນີ, ເທົ່າກັບ 6.86 ສ່ວນຮ້ອຍ ແລະ ກໍລະນີອື່ນໆ 1,207 ກໍລະນີ, ເທົ່າກັບ 17.73 ສ່ວນຮ້ອຍ. ທ່ານພົນເອກ ວິໄລ ຫຼ້າຄຳຟອງ ຍັງໃຫ້ຮູ້ອີກວ່າ, ສຳລັບມາດຕະການແກ້ໄຂບັນຫາອຸບັດເຫດຕາມທ້ອງຖະໜົນໃນຕໍ່ໜ້າ ແລະ ຍາວນານ, ກະຊວງປ້ອງກັນຄວາມສະຫງົບຈະສຸມໃສ່ສາມມາດຕະການສຳຄັນຄື: ເພີ່ມທະວີການປະຕິບັດຕາມແຜນຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ໄລຍະ 2021 ຫາ 2030 ແລະ ແຜນດຳເນີນງານໄລຍະ 2021 ຫາ 2025. ເພີ່ມທະວີການໂຄສະນາເຜີຍແຜ່, ແນະນຳຜູ້ໃຊ້ລົດໃຊ້ຖະໜົນດ້ວຍຫຼາຍຮູບຫຼາຍວິທີຢ່າງກວ້າງຂວາງ, ໂດຍປະສານສົມທົບກັບພາກສ່ວນກ່ຽວຂ້ອງ ແລະ ເພີ່ມທະວີການເຮັດວຽກງານກວດກາບັງຄັບໃຊ້ກົດໝາຍຢ່າງເຂັ້ມງວດຕໍ່ຜູ້ທີ່ລະເມີດຢ່າງຕໍ່ເນື່ອງ ແລະ ເປັນປົກກະຕິ.